ເຈົ້າຊື່ ດຣ. ບຸນທອນ ຈັນທະລາວົງວິເສີດ ເປັນປະທານຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ. ອົງການພັນທະມິດເພື່ອປະຊາທິປະໄຕໃນລາວ ໄດ້ຖືກແຕ່ງຕັ້ງຂຶ້ນໃນປີ 2009 ທີ່ເມືອງບຣຸກແຊນ ປະເທດເບນຈິກ ໂດຍແມ່ນການຮ່ວມມື ແລະ ປະສານງານຂອງອົງການຈັດຕັ້ງຕ່າງໆຂອງລາວທີ່ອາໄສຢູ່ໃນປະເທດອົດສະຕາລີ, ນິວຊີແລນ, ອາເມລິກາ, ການາດາ, ເບນຈິກ, ຝຣັ່ງເສດ, ເຢຍລະມັນ ແລະ ຜູ້ຕາງໜ້າຂອງຂະບວນການຂອງປະຊາຊົນລາວຢູ່ໃນປະເທດທີ່ເຄື່ອນໄຫວເພື່ອປະຊາທິປະໄຕໃນລາວ. ອົງການພັນທະມິດເພື່ອປະຊາທິປະໄຕໃນລາວມີທີ່ຕັ້ງຢູ່ປະເທດເຢຍລະມັນ, ໂດຍໄດ້ຮັບການລົງທະບຽນເປັນທາງການຢູ່ປະເທດເຢຍລະມັນ ແລະ ມີສິດເຄື່ອນໄຫວຢູ່ໃນທົ່ວໂລກ. ຈຸດປະສົງສຳຄັນຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ແມ່ນເຄື່ອນໄຫວແບບສັນຕິວິທີ ເພື່ອໃຫ້ມີການປ່ຽນແປງໃນລາວໄປສູ່ປະຊາທິປະໄຕ, ຄືໃຫ້ມີການປ່ຽນແປງໄປສູ່ລະບົບການປົກຄອງທີ່ມີຫຼາຍພັກການເມືອງ, ໃຫ້ມີການເລືອກຕັ້ງເສລີ, ມີຄວາມເປັນທຳ ໂດຍພາຍໃຕ້ການດູແລຂອງສະຫະປະຊາຊາດ, ເພື່ອລົບລ້າງການສໍ້ໂກງອັນຮ້າຍແຮງຢູ່ໃນລາວ, ເພື່ອໃຫ້ປະຊາຊົນລາວຢູ່ໃນປະເທດມີສິດທິຂອງຄວາມເປັນມະນຸດ, ສິດທິໃນການປາກເວົ້າ, ການຂີດຂຽນ, ການຊຸມນຸມຊົນ, ການປະທ້ວງ, ການຕັ້ງພັກການເມືອງ ແລະ ສິດທິອື່ນໆ, ເພື່ອທວງໃຫ້ມີການປົດປ່ອຍນັກໂທດການເມືອງຢູ່ໃນລາວທຸກຄົນໃຫ້ມີອິດສະຫຼະພາບ ແລະ ບໍ່ມີເງື່ອນໄຂ. ພ້ອມກັນນັ້ນກໍແມ່ນເຄື່ອນໄຫວເພື່ອໃຫ້ລາວມີເອກະລາດ ຄືຫຼຸດພົ້ນອອກຈາກການຄອບຄອງຂອງຫວຽດນາມ ແລະ ຈີນ. ການເຄື່ອນໄຫວຂອງອົງການພັນທະມິດອັນສຳຄັນທີ່ສຸດກໍແມ່ນມີການຈັດປະຊຸມ, ຈັດພິທີການຕ່າງໆ ເປັນຕົ້ນເຮັດການປະທ້ວງວັນທີ 2 ທັນວາ, ຈັດມີດຕິງ, ການຮ່ວມມືກັບບັນດາອົງການບໍ່ຂຶ້ນກັບລັດຖະບານຕ່າງໆ ຢູ່ໃນທົ່ວໂລກທີ່ມີການພົວພັນອັນສຳຄັນ. ນອກຈາກນັ້ນກໍໄດ້ມີການພົວພັນກັບລັດຖະບານປະເທດຕ່າງໆ ເຊັ່ນ ກະຊວງການຕ່າງປະເທດຂອງປະເທດເຢຍລະມັນ, ອົດສະຕາລີ, ການາດາ, ພົວພັນກັບສະຫະພາບຢູໂຣບ, ສະພາຢູໂຣບ. ພ້ອມກັນນັ້ນ ພັນທະມິດກໍໄດ້ມີການເຂົ້າຮ່ວມກອງປະຊຸມຂອງອົງການສະຫະປະຊາຊາດທີ່ຈັດຂຶ້ນຢູ່ເມືອງເຊແນວໃນປີ 2012 ນີ້ ໃນເດືອນ 2 ຜ່ານມາ. ນອກຈາກນັ້ນ ອົງການພັນທະມິດຂອງພວກເຮົາກໍຍັງໄດ້ເອົາໃຈໃສ່ພົວພັນກັບຜູ້ຕາງໜ້າຂອງປະຊາຊົນລາວທີ່ເຄື່ອນໄຫວຢູ່ໃນປະເທດ. ອັນສຳຄັນ ການເຄື່ອນໄຫວຂອງພັນທະມິດຄືເກັບກຳຫຼັກຖານຂ່າວສານອັນສຳຄັນຕ່າງໆຢູ່ໃນປະເທດທີ່ກ່າວເຖິງການກົດຂີ່ຂົ່ມເຫງຂອງປະຊາຊົນ ເພື່ອເປີດເຜີຍໃຫ້ສາກົນຊາບ, ເພື່ອໃຫ້ສາກົນເປັນຜູ້ຜັກດັນຜູ້ກຳອຳນາດໃນ ສປປ ລາວ ໃຫ້ມີການປ່ຽນແປງໃນລາວໄປສູ່ປະຊາທິປະໄຕ ແລະ ໃຫ້ມີຄວາມເປັນເອກະລາດອັນແທ້ຈິງ. ແຜນການອັນໃຫຍ່ ແລະ ສຳຄັນຂອງພັນທະມິດໃນສະເພາະໜ້າກໍຄື ເກັບກຳຫຼັກຖານຕ່າງໆທີ່ກ່າວມາຂ້າງເທິງນັ້ນ ເພື່ອຍື່ນໃຫ້ແກ່ສາກົນ. ສະນັ້ນ ພັນທະມິດເພື່ອປະຊາທິປະໄຕໃນລາວມີຈຸດປະສົງເພື່ອຢາກໃຫ້ປະຊາຊົນລາວຢູ່ໃນປະເທດ ມີຄວາມກ້າຫານເຄື່ອນໄຫວແບບສັນຕິວິທີ, ກ້າປາກກ້າເວົ້າ, ກ້າທວງເອົາສິດທິຂອງຄວາມເປັນມະນຸດ, ສິດທິຂອງຄວາມເປັນພົນລະເມືອງ ແລະ ສິດທິຂອງຄວາມເປັນເຈົ້າຂອງປະເທດຊາດ.